ນິທານເລື່ອງກຳພ້າໄກ່ແກ້ວ. ໃນປາງກ່ອນກີ້ ຍັງມີຄອບຄົວນາງໝ້າຍແມ່ລູກ ອາໄສຢູ່ນອກເມືອງອຸດົມສິນ. ພາຍຫຼັງທີ່ຜົວຕາຍປະ, ເຖິງແມ່ນວ່າເມຍຈະດຸໝັ່ນຂະຫຍັນ ພຽນສ້າງຢູ່ທຳກິນພຽງໃດກໍຕາມ, ແຕ່ວ່າຄວາມທຸກຍາກເຂັນໃຈ ຍັງແລ່ນຕ້ອງສອງແມ່ລູກຢູ່ບໍ່ເຊົາ, ຈົນເຖິງຂັ້ນຈູງແຂນລູກທ່ຽວຂໍທານກິນ. ເມື່ອຊາຍກຳພ້າໃຫຍ່ຂຶ້ນມາພໍສອນບ່າວ, ນາຍພານໄກ່ກໍມາພາທ້າວໄປຕໍ່ໄກ່ຢູ່ເລື້ອຍໆ ຈົນເຮັດໃຫ້ທ້າວກຳພ້າມີຄວາມຊຳນານ. ຫຼັງຈາກນັ້ນ, ທ້າວກຳພ້າກໍເອົາການຕໍ່ໄກ່ເປັນອາຊີບ ເພື່ອຫາລ້ຽງແມ່ຂອງຕົນ. ຢູ່ມາມື້ໜຶ່ງ, ນາງສີດາ ລູກສາວພະຍານາກ ໄດ້ມາທ່ຽວຫຼິ້ນເມືອງມະນຸດ. ພໍໄດ້ເຫັນຊາຍກຳພ້າກຳລັງຕໍ່ໄກ່ຢູ່, ນາງກໍເກີດມີຄວາມສົນໃຈໃນຕົວທ້າວກຳພ້າ, ແຕ່ບໍ່ຊ່າງຈະເຮັດແນວໃດ ເພື່ອໃຫ້ໄດ້ຢູ່ຮ່ວມຮຽງຄຽງໝອນ. ນາງຈຶ່ງກັບເພດເປັນໄກ່ແກ້ວຕົວໜຶ່ງ ໄປຖືກແຮ້ວຂອງທ້າວກຳພ້າ. ເມື່ອທ້າວກຳພ້າເຫັນໄກ່ຖືກແຮ້ວ ກໍດີອົກດີໃຈ, ຟ້າວແລ່ນໄປກຸບເອົາ. ພໍປົດເອົາບ່ວງອອກຈາກຕີນໄກ່ແລ້ວ, ໄກ່ກໍດີ້ນລົນຟຶດຟັດ ແລ້ວຫຼຸດມືທ້າວກຳພ້າໄປ. ທ້າວກຳພ້າກໍຄືນມາເບິ່ງບ່ອນເກົ່າ, ເຫັນແຕ່ຂົນເສັ້ນດຽວເຫຼືອຢູ່, ແຕ່ຂົນໄກ່ເສັ້ນນັ້ນ ມັນແປກປະຫຼາດຫຼາຍ, ມີກິ່ນຫອມກວ່າດອກໄມ້ ແລະ ນ້ຳຫອມທຸກຊະນິດ. ເຖິງຍາມແລງ, ຊາຍກຳພ້າກໍເອົາຂົນໄກ່ນັ້ນກັບບ້ານດ້ວຍຄວາມເສຍດາຍ. ຕາມຫົນທາງທີ່ທ້າວກຳພ້າຜ່ານໄປ, ຊາວບ້ານທັງຫຼາຍ ໃຜໆກໍທ້ວງແຊວໆ ຖາມຫາກິ່ນຫອມນັ້ນແມ່ນຫຍັງ, ຫອມມາແຕ່ໃສ? ຍ້ອນກິ່ນຫອມອັນລົ້ນເຫຼືອທົ່ວບ້ານທົ່ວເມືອງ ກໍເລີຍຫຼັ່ງຊື່ລືຊາໄປຮອດພະຍາຢູ່ໃນວັງ. ເມື່ອພະຍາຖືກກິ່ນຫອມນີ້ແລ້ວ ກໍເລີຍສົນອົກສົນໃຈ ແລະ ຢາກໄດ້ຫຼາຍ, ຈຶ່ງສັ່ງໃຫ້ເສນາອາມາດຕິດຕາມສືບຂ່າວທາວຫາ. ໃນທີ່ສຸດກໍຮູ້ວ່າ ກິ່ນດັ່ງກ່າວນັ້ນແມ່ນຂົນໄກ່ຢູ່ເຮືອນທ້າວກຳພ້າ. ພວກເສນາອາມາດຈຶ່ງນຳເອົາເລື່ອງລາວທັງໝົດນີ້ໄປທູນໃຫ້ພະຍາຟັງວ່າ ກິ່ນຫອມນັ້ນແມ່ນກິ່ນຂົນໄກ່ທີ່ທ້າວກຳພ້າໄລ່ມາແຕ່ປ່າ. ຖ້າຈັ່ງຊັ້ນ ໃຫ້ພວກສູເຈົ້າໄປນຳເອົາຂົນໄກ່ນັ້ນມາໃຫ້ກູ. ພະຍາໄດ້ສັ່ງຢ່າງເດັດຂາດ, ພວກເສນາອາມາດກໍໄດ້ປະຕິບັດຕາມຄຳສັ່ງ. ແຕ່ຊາຍກຳພ້າບໍ່ຍອມໃຫ້ ແລະ ບອກວ່າ ຖ້າຢາກໄດ້ຂົນໄກ່ແນວນີ້ ຕ້ອງໄປນຳເອົາຈາກໄກ່ ຈະໄດ້ຫຼາຍທີ່ສຸດ, ເພາະວ່າໄກ່ຕົວນັ້ນມັນໄດ້ຫຼຸດມືເຮົາໄປແລ້ວ ແລະ ຕອນນີ້ມັນໄດ້ແລ່ນເຂົ້າໄປໃນຮູແຫ່ງໜຶ່ງ. ພວກເສນາອາມາດຈຶ່ງນຳເອົາຄວາມເວົ້າຂອງທ້າວກຳພ້າເມືອທູນພະຍາ. ຍ້ອນພະຍາຢາກໄດ້ໄກ່ແກ້ວວິເສດຕົວນີ້ແຮງ, ຈຶ່ງສັ່ງເດັດຂາດກັບພວກເສນາອາມາດວ່າ, ຖ້າຢ່າງນັ້ນ ພວກເຈົ້າຈົ່ງເຕົ້າໂຮມຄົນທົ່ວບ້ານທົ່ວເມືອງ ເພື່ອໄປຂຸດໄປຄົ້ນ ນຳເອົາໄກ່ຕົວນັ້ນມາໃຫ້ໄດ້ເຖີດ. ຖ້າບໍ່ໄດ້ ພວກເຈົ້າຈະຄໍຂາດທັງໝົດ. ເມື່ອພວກເສນາອາມາດໄດ້ຮັບຄຳສັ່ງອັນເດັດຂາດເຊັ່ນນັ້ນ, ຍ້ອນຄວາມຢ້ານກົວຕໍ່ອາດຍາບົງການ, ພວກເຂົາຈຶ່ງໄດ້ຂຸ້ນຂ້ຽວ ພາກັນໄປຂຸດເປັນເວລາດົນນານ, ແຕ່ກໍຍັງບໍ່ພໍ້ຫຍັງ ແລະ ບໍ່ມີໃຜສາມາດລົງຕິດຕາມໄປໄດ້. ຍ້ອນຢາກໄດ້ໄກ່ຕົວນັ້ນແຮງ, ພະຍາຈຶ່ງສັ່ງໃຫ້ຊາຍກຳພ້າເຂົ້າອູ່ຫວາຍ ເພື່ອປ່ອນລົງໄປ. ຖ້າບໍ່ໄດ້ໄກ່ເມືອ, ຊາຍກຳພ້າກໍຕ້ອງຕາຍ. ພະຍາກໍຫວັງຈະໄດ້ຂົນໄກ່ ໂດຍໃຊ້ການຫຼອກລວງຢ່າງອ່ອນຫວານວ່າ, ກຳພ້າເອີຍ, ຄົນອື່ນເຫັນວ່າໝົດຄວາມສາມາດແລ້ວ, ເຮົາຄິດວ່າເຫັນແຕ່ເຈົ້າຄົນດຽວນີ້ແຫຼະ ທີ່ຈະເຮັດໄດ້. ສະນັ້ນເຖິງຢ່າງໃດ ມື້ນີ້ເຈົ້າຕ້ອງລົງໄປເອົາຂົນໄກ່ຕົວນັ້ນມາໃຫ້ເຮົາຈົນໄດ້. ສ່ວນແມ່ຂອງເຈົ້າ ເຮົາຈະຮັບພາລະລ້ຽງດູເບິ່ງແຍງຈົນຕະຫຼອດຊີວິດ, ບໍ່ຕ້ອງເປັນຫ່ວງເປັນໃຍຫຍັງທັງໝົດ. ກຳພ້າເອງຂີນພະຍາບໍ່ໄດ້ ຈຳຕ້ອງເຂົ້າສູ່ອູ່ຫວາຍ. ກ່ອນທີ່ຈະລົງໄປ, ທ້າວໄດ້ສັນຍາກັບພະຍາ ແລະ ພວກເສນາອາມາດທີ່ຮັກສາສາຍອູ່ວ່າ ຫ້າມແຕະຕ້ອງສາຍອູ່ເດັດຂາດ ຈົນກວ່າສາຍອູ່ຕີງ, ພວກເຈົ້າຈຶ່ງດຶງຂຶ້ນເດີ. ເວົ້າແລ້ວກຳພ້າກໍລົງໄປດ້ວຍຄວາມສ່ຽງໄພ. ສ່ວນແມ່ຜູ້ຢູ່ເຮືອນ ເມື່ອຮູ້ວ່າລູກຂອງຕົນຕົກຢູ່ໃນສະພາວະອັນຕະລາຍເຊັ່ນນັ້ນ, ກໍມີຄວາມກະວົນກະວາຍຈິດໃຈເປັນຢ່າງຍິ່ງ, ພ້ອມເປັນຫ່ວງລູກເປັນທີ່ສຸດ. ແຕ່ພະຍາກໍໄດ້ເລົ່າໂລມປອບໃຈ ແລະ ເອົາເຄື່ອງຂອງ, ເຂົ້າປາອາຫານ, ເງິນຄຳຈຳນວນໜຶ່ງ ເພື່ອແກ້ໄຂບັນຫາສະເພາະໜ້າ. ກ່າວເຖິງຊາຍກຳພ້າພັດພາກຈາກແມ່ໄປເຖິງເມືອງພະຍານາກ ແລ້ວທ້າວກຳພ້າໄດ້ພົບກັບນາງສາວຄົນໜຶ່ງ ເຊິ່ງງາມທີ່ສຸດ. ເມື່ອທັງສອງໄດ້ພໍ້ກັນ, ຕ່າງຄົນຕ່າງກໍມີຄວາມເພິ່ງພໍໃຈເຊິ່ງກັນແລະກັນ. ນາງຈຶ່ງເອີ່ຍປາກຖາມວ່າ, ອ້າຍນີ້ລູກແຕ່ລາວ ຫົນແຫ່ງທາງໃດ? ບິດາທັງມານດາຢູ່ໃສນໍອ້າຍ? ນາມມະກອນຊອນສັ້ນແນວໃດບອກນ້ອງແດ່? ຈຸດປະສົງແວ່ຢ້ຽມມາພີ້ເພື່ອຫຍັງ? ດ້ວຍຄວາມພາກພູມໃຈຂອງທ້າວກຳພ້າ ຈຶ່ງບອກຊື່ສຽງຮຽງນາມບ້ານເກີດໃຫ້ນາງຮູ້ ແລະ ໄດ້ເວົ້າຈຸດປະສົງມຸ່ງຫວັງວ່າ ການທີ່ອ້າຍໄດ້ຊັກເຊພະເນຈອນສ່ຽງໄພຄົນດຽວເຊັ່ນນີ້ ກໍເພື່ອນຳຫາໄກ່ແກ້ວຕົວໜຶ່ງທີ່ຫຼຸດມືໃນມື້ກ່ອນ. ພາຍຫຼັງທີ່ຫຼຸດມືແລ້ວ, ໄກ່ແກ້ວຕົວນັ້ນໄດ້ແລ່ນເຂົ້າຮູ. ດ້ວຍຄວາມຄິດຮອດຄິດເຖິງ ຈົນບໍ່ເປັນອັນຢູ່ອັນກິນ, ອ້າຍນີ້ຈຶ່ງໄດ້ລັ່ນລົນຕາມຫາ, ແຕ່ກໍບໍ່ເຫັນວີ່ແວວເລີຍ. ນ້ອງເຄີຍປາກົດເຫັນມັນແດ່ບໍ່? ເມື່ອນາງໄດ້ຍິນແນວນັ້ນ, ຈຶ່ງລັກຍິ້ມຢູ່ໃນໃຈ, ແລ້ວແກ້ງເວົ້າຫຍອກທ້າວກຳພ້າຫຼາຍຢ່າງຫຼາຍແນວ. ສຸດທ້າຍແລ້ວ, ນາງຈຶ່ງເວົ້າດ້ວຍຄວາມຈິງໃຈວ່າ, ນ້ອງນີ້ຄືລູກພະຍານາກເນົາຢູ່ສະໝຸດ, ຊື່ວ່ານາງສີດາ ນາດຕາແພງນຸ່ງນ້ອຍ. ມື້ນັ້ນນາງໄດ້ທຳເພດຜຽງສະເໝີພຽນຮູບໄກ່ ໄລ່ຂຶ້ນໄປເລາະລຽບຫຼ້າວນະຄອນລ້ານໂລກຄົນ, ເລີຍເລົ່າຖືກບາດບ່ວງພິໄສຮັດອີງຂາ. ຊາຍຜະຫວາມາປົດ ຈຶ່ງຟຶດຮຸນແຮງດີ້ນ, ຫຼຸດຈາກມືຊາຍແລ້ວກໍລົງຮູຮີບດ່ວນ, ອວນນຳມາພົບພໍ້ຕົວໄກ່ແກ້ວຫອມແລ້ວເດ. ເມື່ອຮູ້ວ່າບັນລຸເປົ້າໝາຍແລ້ວ, ທ້າວກຳພ້າກໍດີໃຈທີ່ສຸດ ແລະ ໄດ້ຂໍຮ່ວມຊີວິດກັບນາງ. ຝ່າຍນາງກໍຕົກລົງປົງໃຈ ຍິນດີສ້າງຄອບຄົວຮ່ວມກັນ. ນັບແຕ່ນັ້ນເປັນຕົ້ນມາ, ພາຍຫຼັງທີ່ໄດ້ແຕ່ງງານຢູ່ຮ່ວມກັນກັບນາງຊົ່ວໄລຍະໜຶ່ງ, ທ້າວກຳພ້າກໍຄິດຮອດແມ່ຜູ້ຢູ່ທາງບ້ານຫຼາຍ, ຈຶ່ງປຶກສາກັບນາງສີດາຜູ້ເປັນເມຍວ່າ, ນັບແຕ່ເຮົາໄດ້ສ້າງຄອບຄົວມາ, ອ້າຍກໍມີຄວາມສຸກນຳກັນຕະຫຼອດ. ແຕ່ສິ່ງດຽວທີ່ອ້າຍລືມບໍ່ໄດ້ກໍຄື ຄວາມຄິດຮອດຄິດເຖິງແມ່. ອ້າຍຢາກພານ້ອງກັບເມືອງ, ເມືອຢາມຍ່າທາງເມືອງມະນຸດພຸ້ນ. ນ້ອງຈະຄິດວ່າແນວໃດ? ຝ່າຍນາງກໍຍິນດີບໍ່ຂັດຂ້ອງ. ຈາກນັ້ນທັງສອງກໍພາກັນເຂົ້າໄປລາພໍ່ພະຍານາກ. ທາງພໍ່ກໍບໍ່ຂັດຂ້ອງອີ່ຫຍັງ ແລະ ຍັງສັ່ງສອນວ່າ ໄປແລ້ວໃຫ້ພວກລູກຮັກແພງກັນ, ເມື່ອມີເຫດຮ້ອນແນວໃດ ກໍໃຫ້ຮ້ອງຫາພໍ່ໂລດ, ພໍ່ຈະຟັງຂ່າວຈາກພວກເຈົ້າ. ພໍສັ່ງລາຕົກລົງກັນແນວນັ້ນແລ້ວ, ທ້າວຈຶ່ງພານາງເດີນທາງມຸ່ງສູ່ເມືອງມະນຸດ ບົນເສັ້ນທາງອັນແສນຍາວໄກ. ເມື່ອມາເຖິງອູ່, ນາງສີດາຜູ້ເປັນເມຍລືມແຫວນ ແລະ ບອກໃຫ້ຜົວຄືນເມືອເອົາ. ກ່ອນຈະຄືນເມືອ, ຜົວໄດ້ສັ່ງເມຍວ່າ ໃຫ້ນ້ອງຖ້າຢູ່ນີ້ຈົນກວ່າອ້າຍຈະກັບມາ. ແຕ່ສິ່ງສຳຄັນສຸດທ້າຍ, ຫ້າມແຕະຕ້ອງສາຍອູ່ເດັດຂາດ. ຝ່າຍເມຍກໍຮັບປາກ, ແຕ່ພໍອ້າຍກຳພ້າກັບເມືອ, ນາງນັ່ງຖ້າເປັນເວລາດົນນານ ຈົນນາງອິດເມື່ອຍ ແລະ ລືມຄຳສັ່ງຂອງຜົວ. ນາງໄດ້ຂຶ້ນນັ່ງຖ້າຢູ່ອູ່. ເມື່ອສາຍອູ່ຕີງ, ພວກຮັກສາສາຍອູ່ຢູ່ເທິງກໍພາກັນດຶງຂຶ້ນຢ່າງວ່ອງໄວ. ເປັນອັນວ່ານາງໄດ້ຂຶ້ນພົ້ນເຫວເລິກກ່ອນຊາຍກຳພ້າ. ເມື່ອນາງເຖິງເມືອງມະນຸດໂລກ, ພວກເສນາອາມາດກໍພາກັນຮ້ອງໂຫ່ດ້ວຍຄວາມດີໃຈເປັນອັນມາກ, ແລ້ວຖາມນາງວ່ານາງແມ່ນໃຜ ແລະ ເຫດໃດຈຶ່ງມາເຂົ້າອູ່ໃຫ້ພວກເຮົາດຶງຂຶ້ນມາແທນເຊັ່ນນີ້? ນາງປາກົດເຫັນທ້າວກຳພ້າແດ່ບໍ່? ນາງໄດ້ຕອບວ່າ, ຂ້ອຍຄືລູກສາວພະຍານາກ ຜູ້ປອມເພດເປັນໄກ່ແກ້ວ ຖືກແຮ້ວທ້າວໃນມື້ນັ້ນເອງ. ຂ້ອຍໄດ້ກາຍເປັນເມຍທ້າວກຳພ້າແລ້ວ. ດຽວນີ້ທ້າວກຳພ້າຂຶ້ນເມືອເອົາແຫວນ. ເວລານັ່ງຄອຍຢູ່ນັ້ນ, ຂ້ອຍໄດ້ເຊົາພັກແຮງຢູ່ໃນອູ່. ຂ້ອຍຮູ້ສຶກເມື່ອຍຫຼາຍ ຈຶ່ງນັ່ງຖ້າຢູ່ອູ່. ແລ້ວເປັນຫຍັງພວກເຈົ້າຈຶ່ງດຶງຂ້ອຍຂຶ້ນມາປະຜົວຂ້ອຍເຊັ່ນນີ້? ຢ່ອນຂ້ອຍລົງໄປອີກແມ້. ເຖິງນາງຈະຮ້ອງໄຫ້ອ້ອນວອນພຽງໃດ, ເຂົາກໍບໍ່ຫົວຊາ, ຮີບຟ້າວນຳນາງເມືອຖວາຍທັນທີເພື່ອຮັບລາງວັນ. ເມື່ອພະຍາເຫັນນາງກໍມີຄວາມພໍໃຈເປັນອັນມາກ, ພ້ອມໆກັບສຽງຮ້ອງໄຫ້ອ້ອນວອນຂອງນາງ. ພະຍາພັດຫົວສະອິກສະອ້ອຍ ແລ້ວເວົ້າຕໍ່ນາງວ່າ, ເອົາລະນາງເອີຍ, ເຈົ້າບໍ່ຕ້ອງຮ້ອງໄຫ້ເສຍນ້ຳຕາຫຍັງດອກ. ບັກກຳພ້າມັນເປັນຄົນຂີ້ທຸກຂີ້ຍາກ, ເຫດໃດເຈົ້າຈຶ່ງມາຮ້ອງໄຫ້ຫາມັນຢູ່? ເຈົ້າໄດ້ມາເປັນເມຍພັນລະຍາຄືຂ້ອຍ, ກໍນັບວ່າເປັນບຸນຫົວເຈົ້າແລ້ວ. ບັກກຳພ້ານັ້ນ ມັນບໍ່ມີໂອກາດກັບຄືນມາເປັນຜົວເຈົ້າໄດ້ອີກແລ້ວ. ທາງທີ່ດີ, ເຈົ້າຕ້ອງຍິນຍອມມາເປັນເມຍຂ້ອຍ ໂດຍບໍ່ຫວັ່ນເກງຕໍ່ສຽງນາບຂູ່ໃດໆ. ນາງໄດ້ອ້ອນວອນພະຍາວ່າ, ໂອ້ຍພະຍາເອີຍ, ຂໍໃຫ້ເອັນດູສົງສານຂ້ານ້ອຍແດ່ທ້ອນ. ແນວໃດກໍຢ່າບັງຄັບຂ້ານ້ອຍແນວນັ້ນທ້ອນ. ຖ້າຂ້ານ້ອຍເປັນແສ້ເປັນສາວຍັງພໍໄຄແດ່, ແຕ່ອັນນີ້ລູກຜົວຂ້ານ້ອຍກໍມີຢູ່ແລ້ວ ແລະ ເມຍພະຍາເອງກໍມີ. ເຫດສັນໃດພະຍາຈຶ່ງມາບັງຄັບຂົ່ມເຫງບັງຄັບຂ້ານ້ອຍແນວນີ້? ບໍ່ສົງສານມະນຸດຕາດຳໆ ຜູ້ພາກບ້ານພອຍເມືອງແດ່ບໍ? ໂດຍບໍ່ຫົວຊາຕໍ່ຄຳເວົ້າອ້ອນວອນໃດໆ, ພະຍາໄດ້ສືບຕໍ່ນາບຂູ່ຕົບຕີນາງຢ່າງບໍ່ປານີ. ນອກຈາກນີ້ແລ້ວ, ພະຍາຍັງສັ່ງໃຫ້ເສນາອາມາດໄປຕັດສາຍອູ່ປະທ້າວກຳພ້າ. ພ້ອມກັນນັ້ນ, ຍັງສັ່ງຖົກຖອນເອົາເຂົ້າຂອງເງິນຄຳທຸກຢ່າງຈາກແມ່ທ້າວກຳພ້າ, ຈົນເຮັດໃຫ້ແມ່ທ້າວກຳພ້າຕ້ອງໄດ້ມາຂໍທານກິນພໍສືບມື້ສືບວັນ. ຍ້ອນກ່າວເຖິງທ້າວກຳພ້າພາຍຫຼັງເມຍຂຶ້ນປະ ແລະ ພະຍາໄດ້ຕັດສາຍອູ່ນຳຫາກັນບໍ່ໄດ້ ກໍອຸກອັ່ງທັ່ງເທ ເປັນຫ່ວງເປັນໃຍເຖິງເມຍຂອງຕົນ, ບໍ່ຮູ້ວ່າຈະດຳລົງຊີວິດແບບໃດ ແລະ ຢູ່ໃສ. ສຸດທ້າຍ ທ້າວກໍກັບຄືນເມືອຫາພໍ່ເຖົ້າ. ເມື່ອເລົ່າເລື່ອງຕົ້ນສາຍປາຍເຫດທຸກຢ່າງສູ່ພໍ່ເຖົ້າຟັງແລ້ວ, ພໍ່ເຖົ້າຈຶ່ງສິດສອນວິຊາອາຄົມທຸກຢ່າງໃຫ້. ເມື່ອທ້າວມີຄວາມສາມາດ ອົງອາດກ້າຫານໃນການຕໍ່ສູ້ຕົບຕີພຽງພໍແລ້ວ, ກໍກ່າວອຳລາພໍ່ເຖົ້າເພື່ອນຳຫານາງສີລາ. ພໍເມື່ອທ້າວໄດ້ຂຶ້ນມາເຖິງບ້ານເກີດເມືອງນອນ, ທ້າວກໍສືບຖາມຂ່າວຫາແມ່ ແລະ ເມຍ. ເມື່ອຮູ້ວ່າເມຍຕົນຖືກພະຍານຳເຂົ້າໄປໃນວັງ, ທ້າວກໍເກີດຄວາມຄຽດແຄ້ນທີ່ສຸດ ແລະ ຮີບມຸ່ງໜ້າເຂົ້າສູ່ວັງຫຼວງ. ພໍທ້າວກຳພ້າເຂົ້າໄປ, ພວກເສນາອາມາດກໍຮ້ອງໂຫ່ ແລະ ພະຍາກໍສັ່ງໃຫ້ຍົກພົນມາຕ້ານຢ່າງຫຼວງຫຼາຍ. ເຖິງວ່າພະຍາຈະເປັນແມ່ທັບນຳພົນອອກໜ້າກໍຕາມ, ແຕ່ທ້າວກໍບໍ່ຫວັ່ນໄຫວຢ້ານກົວ. ທ້າວໄດ້ຕໍ່ສູ້ກັບພະຍາດ້ວຍຄວາມອົງອາດກ້າຫານ ດຸເດືອດ. ໃນທີ່ສຸດ, ພະຍາເມືອງຈຶ່ງຍອມຈຳນົນໃຫ້ແກ່ທ້າວກຳພ້າ. ນັບແຕ່ນັ້ນມາ, ທ້າວກຳພ້າ ແລະ ນາງສີດາ ດຳລົງຊີວິດຮ່ວມກັນ, ປະຊາຊົນຊາວບ້ານຊາວເມືອງກໍໄດ້ແຕ່ງຕັ້ງທ້າວກຳພ້າຂຶ້ນເປັນພະຍາປົກຄອງເມືອງ ແລະ ແລ້ວທ້າວກຳພ້າ ແລະ ນາງສີດາກໍປົກຄອງເມືອງດ້ວຍຄວາມຜາສຸກຢູ່ເຢັນຕະຫຼອດມາ. ມາຮອດນີ້ ນິທານທ້າວກຳພ້າໄກ່ແກ້ວກໍຈົບລົງໄປ. ຂໍຂອບໃຈທີ່ຮັບຊົມຮັບຟັງ. ຢ່າລືມກົດໃຈ, ກົດໄລ, ກົດແຊ ແລະ ພໍ້ກັນໃໝ່ໃນຄລິບຕໍ່ໄປ.